ມາແມ່ ພວກເຈົ້າບໍ່ຕ້ອງຟ້າວນະ ພວກເຈົ້າຫາກໍ 15 ປີຊິ ເຮົານີ້ສອງເທື່ອ 15 ເລີຍ ເອົາກ່ອນ ປີນີ້ນະ ບໍ່ຕ້ອງຟ້າວເດີ ດຽວກໍດຽວ ຫົວໜ້າກ່ອນ. ສະນັ້ນ ມື້ນີ້ໃຫ້ມັນບຸນກິນຢຽງຢູ່ບ້ານເຮົາ ໃຫ້ພວກເຈົ້າໄປໂລຊອກເບິ່ງວ່າມີຜູ້ສາວຜູ້ໃດງາມ ມາບອກລາວ ລັກ ດຽວໄດ້ດີໆນະ ເອົາແຕ່ໃຫ້ແຕ່ຫົວໜ້າເນາະ ເຮົາບໍ່ໄດ້ຫຍັງ ໄປ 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 ຈັບໄດ້ລູກ ນີ້ເປັນໃດ ງາມບໍ່? ຈ່ອຍເນາະ ບໍ່ ບໍ່ ຈ່ອຍບໍ່? ເຕ້ຍແລ້ວ ຫົວໜ້າເຕ້ຍ ເຮົາກໍເຕ້ຍຄືກັນເດ້ ມັນມີລູກໄອ້ເຕ້ຍກວ່ານີ້ຕິ ແຕ່ຫົວໜ້າເຮົາບໍ່ມັກຂອງເຕ້ຍ ໄປ ຜູ້ນີ້ເດເປັນຈັ່ງໃດ? ສູງໂພດເນາະ ຫົວໜ້າເຮົາເຕ້ຍໂພດ ຫົວໜ້າເຮົາມັກຜູ້ສູງ ນີ້ເດເປັນຈັ່ງໃດ? ໄປໜ້າຂາວເນາະ ງາມເນາະ ເບິ່ງຊົງສະເປັກຫົວໜ້າເຮົາເລີຍ ໄປ ໄປຟ້ອງນາງເອງ ງາມຢູ່. ຫົວໜ້າ ເຮົາເຫັນຜູ້ໜຶ່ງງາມ ງາມ ບໍ່ວ່າໄວຂະໜາດນັ້ນ ງາມແທ້ຫວາ? ງາມໂອນະ ນົມໃຫຍ່ເດ້ ປ້າ ຈິງຈັງຂະໜາດ ງາມແທ້ບໍ່? ງາມກວ່າຫົວໜ້າ ງາມສຸດເດ້ຫົວໜ້າເດ້ ປ້າ ເວົ້າຕິດໃຈຂະໜາດເນາະ ເອີ້ນມາດູ ໄປ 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 ລົບເບິ່ງຫົວໜ້າອອກເບິ່ງນະ ໄປ ຫົວໜ້າຜູ້ນີ້ແຫຼະ ຜູ້ນີ້ຫວາ? ປ້າ ຈິງຈັງຂະໜາດເນາະ ກົ້ນໃຫຍ່ອີກ ນົມກໍສຸດອອກ ຕິດໃຈ ຕິດໃຈ ປ້າ ຂີ້ຄຸຍອີກ ນ້ອງ ນ້ອງຊື່ຫຍັງນະ? ນ້ອງຊື່ນີວອນ ຫວາ ນ້ອງຊື່ນີວອນ ອ້າຍຊື່ນີເວຍ ຊື່ໆເຂົ້າໆກັນເລີຍ ເຮົາເປັນແຟນກັນບໍ່? ຂໍໂທດເດີ ນ້ອງມີແຟນແລ້ວ. ອ້າວ ແລ້ວແຟນນ້ອງໃດຄືວ່າບໍ່ເຫັນຊັ້ນນະ? ແຟນນ້ອງໄປຮຽນຢູ່ທີ່ມະຫາວິທະຍາໄລສຸພານຸວົງ. ອ້າວ ແລ້ວກ່ອນໜ້າທີ່ແຟນນ້ອງຈະໄປຫັ້ນ ແຟນນ້ອງໄດ້ເອົາຫຍັງໃຫ້ຊັ້ນນະ? ແຟນນ້ອງໄດ້ເອົາສະບູກັນນົກແກ້ວກ້ອນໜຶ່ງໃຫ້ນ້ອງ. ເບິ່ງດູ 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 ໂອ້ ສະບູກັນນົກແກ້ວພຸ້ນນະ ເປັນຫຍັງ? ໂອ້ ສະບູກັນນົກແກ້ວນີ້ແພງໄດ໋ ເຮົາບໍ່ມີເງິນຊື້ດອກນະ. ອໍ ເສຍດາຍເນາະ ເຮົາມັນນັກເລງບ້ານນອກ ບໍ່ມີເງິນຊື້ເນາະ. ບໍ່ສົນໃຈນະ ມັນມັກນະ. ໂອເຄ ມານີ້ລູກ ສະບູກັນນົກແກ້ວບໍ່ສົນໃຈນະ. ຈັດການເລີຍ. ໂອ້ ຈັດການຜູ້ນັ້ນ ຈັດການຜູ້ນັ້ນ. ໂອ້ ທາງໄປທາງໃດວະ ທາງໜ້າ ຄືບໍ່ເຫັນນະ. ທາງໄປທາງໃດ ທາງໄປທາງໃດ? ອ້າຍ ໄປທາງນີ້ເດ້. ໄປ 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 ໄປ. ປ້າ ບໍ່ຮູ້ເນາະ ຊິເຮັດຈັ່ງໃດເນາະ ຜູ້ສາວສ່ຽວເຮົາປີນີ້ເນາະ. ເຂົາລັກໄປແລ້ວ ຈັກສ່ຽວເຮົາຮຽນຈົບມາ ເຮົາຊິເວົ້າແນວໃດລາວຈຶ່ງດີເນາະ. ອ້າຍ ນ້ອງໄປຮຽນມາແລ້ວ. ໂດຍ ດີໃຈທີ່ນ້ອງຮຽນຈົບກັບມາເນາະ. ອ້າຍລາວມີເລື່ອງອຸກໃຈເດ້ ເລື່ອງທີ່ວ່າໃນປີນີ້ເນາະ ຜູ້ສາວສ່ຽວອ້າຍລາວເຂົາລັກໄປແລ້ວ ຈັກສ່ຽວອ້າຍມາຊິເວົ້າແນວໃດລາວຈຶ່ງດີ. ຮະ ແທ້ຫວາ? ໂດຍ. ເລື່ອງແບບນີ້ນ້ອງກໍຄິດຍາກຄືກັນ ຈັກເພິ່ນມາເພິ່ນຊິເຮັດແນວໃດເນາະ ມີແຕ່ຖ້າອ້າຍເພິ່ນໄຊມາ ເບິ່ງລາວຊິເຮັດແນວໃດ. ໂດຍ ກໍລໍຖ້າແຕ່ລາວມາຫັ້ນແຫຼະ. ເອີ ສ່ຽວ ເຮົາມາແລ້ວເດ້. ເອີຍ ສ່ຽວ ດີໃຈ ດີໃຈທີ່ສ່ຽວຮຽນຈົບກັບມາເນາະ ແຕ່ວ່າເຮົາລະມີເລື່ອງອຸກໃຈເດ້. ຈັກວ່າບໍ່ຮູ້ຊິເວົ້າແນວໃດສ່ຽວຈຶ່ງດີເນາະ ມີທັງຂໍ້ດີແລະຂໍ້ຮ້າຍເນາະ ຈັກສ່ຽວຊິຟັງຂໍ້ໃດດຽວ. ໂອ້ຍ ສ່ຽວ ເຮົາກໍຊິຟັງແຕ່ຂໍ້ດີຫັ້ນແຫຼະ ຂໍ້ຮ້າຍນັ້ນໄວ້ທີຫຼັງກໍໄດ້. ໂດຍ ຊັ້ນລະເຮົາຊິເວົ້າຂໍ້ດີໃຫ້ເນາະ ຂໍ້ດີກໍຄືດີໃຈທີ່ສ່ຽວຮຽນຈົບກັບມາເນາະ. ເອີຍ ຊັ້ນສ່ຽວບອກຂໍ້ຮ້າຍໃຫ້ເຮົາໄດ້ບໍ່? ຂໍ້ຮ້າຍກໍຄືຜູ້ສາວສ່ຽວນີ້ເຂົາລັກໄປແລ້ວເນາະ. ໂອ້ຍ ໃຜມັນຊິເຊື່ອ ຜູ້ສາວ ຕົກຢູ່ນີ້ເດ້. ໂອ້ຍ ຜູ້ສາວຄືໃຈດຳແທ້. ຂອບໃຈເດີ. ສ່ຽວ ບໍ່ຕ້ອງເສຍໃຈເນາະ ປີໃໝ່ນີ້ເຮົາຊິພາສ່ຽວໄປຊອກຜູ້ໃໝ່ເນາະ. ໂອ້ຍ ເລື່ອງນີ້ເຮົາກໍທຳໃຈບໍ່ໄດ້ດອກສ່ຽວ ເພາະວ່າຜູ້ສາວເຮົາຮັກເອົາແທ້ວ່າ ແຕ່ວ່າຄັນສ່ຽວເວົ້າແນວນັ້ນ ກໍບໍ່ເປັນຫຍັງດອກ ເຮົາກໍຊິໄປຊອກຜູ້ໃໝ່. ໂດຍ ໄປແລ້ວ ແນວໃດລາວກໍລັກແລ້ວເດ້ ເຮົາໄປໂຍນໝາກຄອນໄປ. ໝົດແລ້ວ ໝົດແລ້ວ. ໂອ້ຍ.